ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການຮັບຟັງພະຄຳໃນຕອນເຊົ້າ ຫຼື Devotional Podcast ອີກເທື່ອໜຶ່ງເນາະ. ຫວັງວ່າພີ່ນ້ອງຈະສະບາຍດີໃນທຸກໆວັນ. ພະຄຳທີ່ພວກເຮົາຈະອ່ານກັນໃນຕອນເຊົ້າຂອງມື້ນີ້ແມ່ນຢູ່ໃນກິດຈະການບົດທີ 12. ຂ້າພະເຈົ້າຈະອ່ານຂໍ້ທີ 6 ຫາຂໍ້ທີ 11 ເນາະ, ແຕ່ວ່າຂ້າພະເຈົ້າໜູນໃຈໃຫ້ພີ່ນ້ອງອ່ານຕັ້ງແຕ່ຂໍ້ທີ 1 ຈົນຮອດຂໍ້ທີ 19 ເລີຍ. ຫາກວ່າພີ່ນ້ອງມີພະຄຳພີສາມາດເປີດໄປໄດ້ເນາະ. ຂໍ້ທີ 6 ກ່າວວ່າ, ໃນກາງຄືນກ່ອນທີ່ເຮໂຣດຈະນຳເປໂຕອອກມາໃຫ້ປະຊາຊົນນັ້ນ, ເປໂຕກໍໄດ້ນອນຫຼັບຢູ່ລະຫວ່າງທະຫານຍາມສອງຄົນ, ໂດຍມີໂສ້ສອງເສັ້ນລ່າມເປໂຕໄວ້ ແລະ ຕໍ່ໜ້າປະຕູຄຸກກໍມີທະຫານເຝົ້າຢູ່. ໃນທັນໃດນັ້ນກໍມີເທວະດາຂອງອົງພະຜູ້ເປັນເຈົ້າຕົນໜຶ່ງໄດ້ມາຢືນຢູ່ທີ່ນັ້ນ ແລະ ມີແສງສະຫວ່າງສ່ອງເຂົ້າໄປໃນຫ້ອງຄຸມຂັງ. ເທວະດາຕົນນັ້ນຕົບຂ້າງເປໂຕ, ປຸກລາວໃຫ້ລຸກຂຶ້ນ ແລະ ເວົ້າວ່າ, ລຸກຂຶ້ນໄວໆ. ແລ້ວໂສ້ທີ່ລ່າມມືຂອງເປໂຕກໍຫຼຸດອອກ. ແລ້ວເທວະດາໄດ້ບອກວ່າ, ຈົ່ງຮັດແອວ ແລະ ໃສ່ເກີບສາ. ເປໂຕເຮັດຕາມ, ແລະ ເທວະດາກໍບອກວ່າ, ຈົ່ງນຸ່ງເສື້ອຊັ້ນນອກຂອງເຈົ້າ ແລະ ຕາມເຮົາມາ. ເປໂຕກໍໄດ້ຕາມອອກໄປໂດຍບໍ່ຮູ້ວ່າການທີ່ເທວະດາເຮັດນີ້ເປັນຄວາມຈິງຫຼືບໍ່. ແຕ່ເປໂຕຄິດວ່າຕົນກຳລັງເຫັນນິມິດ. ເມື່ອເປໂຕຜ່ານທະຫານຍາມຊັ້ນທີໜຶ່ງ ແລະ ຊັ້ນທີສອງແລ້ວ, ກໍມາເຖິງປະຕູຫຼັກທີ່ເຂົ້າໄປສູ່ປະຕູເມືອງ. ປະຕູນີ້ກໍໄຂເອງໃຫ້ພວກເພິ່ນຍ່າງອອກໄປ. ພວກເພິ່ນຍ່າງລົງຕາມຖະໜົນສາຍໜຶ່ງ ແລະ ໃນທັນໃດນັ້ນເທວະດາກໍຈາກເພິ່ນໄປ. ແລ້ວເປໂຕກໍຮູ້ສຶກຕົວໂດຍຮູ້ວ່າແມ່ນຫຍັງເກີດຂຶ້ນກັບຕົນ. ເພິ່ນກ່າວວ່າ, ບັດນີ້ເຮົາຮູ້ແນ່ແລ້ວວ່າ ອົງພະຜູ້ເປັນເຈົ້າໄດ້ໃຊ້ເທວະດາຂອງພະອົງມາຊ່ວຍກອບກູ້ເອົາເຮົາໃຫ້ພົ້ນຈາກມືຂອງເຮໂຣດ ແລະ ຈາກການປອງຮ້າຍຂອງຊາວຢິວ. ເມື່ອເປໂຕຄິດໄດ້ດັ່ງນີ້ແລ້ວ, ເພິ່ນຈຶ່ງໄປທີ່ເຮືອນຂອງມາຣີ ແມ່ຂອງໂຢຮັນ ຜູ້ທີ່ມີຊື່ອີກຊື່ໜຶ່ງວ່າມາຣາໂກ. ທີ່ນັ້ນມີຫຼາຍຄົນໄດ້ມາຮ່ວມຊຸມນຸມ ແລະ ພາວະນາອະທິຖານຢູ່ເນາະ. ພີ່ນ້ອງ, ສຳລັບພະຄຳກິດຈະການນີ້ ພວກເຮົາຈະເຫັນເຖິງການກົດຂີ່ຂົ່ມເຫງ, ພວກເຮົາຈະເຫັນເຖິງກິດຈະການຂອງອັກຄະສາວົກຂອງພະເຈົ້າ ແລ້ວກໍພັນທະກິດທີ່ສືບຕໍ່ເນາະ ຢູ່ໃນພະຄຳກິດຈະການນີ້. ເຊິ່ງໃນການກົດຂີ່ຂົ່ມເຫງທີ່ເກີດຂຶ້ນນີ້ ເກີດຂຶ້ນດ້ວຍຄວາມຮຸນແຮງຫຼາຍ ແລະ ແຜ່ຂະຫຍາຍກວ້າງຂວາງໄປແຂວງຢູດາຍ. ເຊິ່ງເປໂຕຕອນນີ້ຢູ່ໃນເມືອງອັນຕິໂອເຄຍເນາະ, ອັນຕິໂອເຄຍ. ແລ້ວກໍເມື່ອເຮົາມາເບິ່ງຢູ່ໃນຂໍ້ທີ 1 ຫາຂໍ້ທີ 5 ເນາະ, ຕອນນັ້ນເປໂຕໄດ້ຖືກຄຸກ ແລະ ຢາໂກໂບໄດ້ຖືກຂ້າ. ໃນເວລານັ້ນກະສັດເຮໂຣດໄດ້ລົງມືທຳຮ້າຍບາງຄົນຂອງຄຣິສຕະຈັກເນາະ, ເຖິງການຂົ່ມເຫງນີ້ຮຸນແຮງເຖິງການລົງມືທຳຮ້າຍ ແລະ ການລົງມືຂ້າ. ເພິ່ນໄດ້ຂ້າຢາໂກໂບ ອ້າຍຂອງໂຢຮັນດ້ວຍດາບ. ເມື່ອເຫັນວ່າການກະທຳເຊັ່ນນີ້ເປັນທີ່ພໍໃຈຂອງພວກຢິວ, ເພິ່ນຈຶ່ງຈັບເປໂຕ. ເຫດການນີ້ເກີດຂຶ້ນລະຫວ່າງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຫຼັງຈາກຈັບເປໂຕແລ້ວ ເພິ່ນກໍເອົາໄປຂັງຄຸກໄວ້ເນາະ ແລະ ມອບໃຫ້ທະຫານສີ່ໝູ່ເນາະ. ປົກກະຕິທະຫານເນາະ ຈະຍາມກັນເປັນໝູ່ໜຶ່ງສີ່ຄົນເນາະ ສຳລັບຜູ້ທີ່ຮັກສາຄຸກ ແລ້ວກໍເຈົ້າຈະປ່ຽນກະກັນ. ເຊິ່ງໝາຍຄວາມວ່າເປໂຕຖືກຈັບກຸມ ແລະ ຖືກຄວບຄຸມດ້ວຍທະຫານທີ່ຮັກສາຄຸກນັ້ນຕະຫຼອດ 24 ຊົ່ວໂມງ ໂດຍບໍ່ໃຫ້ລາວຂາດສາຍຕາເນາະ. ໂດຍໝາຍໃຈວ່າຫຼັງຈາກງານສະຫຼອງປາສຄາໄດ້ຜ່ານພົ້ນໄປແລ້ວ, ຈະນຳເປໂຕອອກໄປສອບສວນເປີດເຜີຍຕໍ່ປະຊາຊົນເນາະ. ຢ່າງນັ້ນເປໂຕຈຶ່ງຖືກຄຸກເນາະ ຂັງໄວ້. ແຕ່ນີ້ຄືສິ່ງທີ່ສຳຄັນພີ່ນ້ອງ. ພີ່ນ້ອງທີ່ເຊື່ອໃນຄຣິສຕະຈັກພາວະນາອະທິຖານຕໍ່ພະເຈົ້າເພື່ອເປໂຕດ້ວຍຄວາມຮ້ອນຮົນໃຈເນາະ. ເພາະຈະເຫັນວ່າກະສັດເຮໂຣດໄດ້ລົງມືທຳຮ້າຍ ແລະ ກະກົດຂີ່ຂົ່ມເຫງບາງຄົນໃນຄຣິສຕະຈັກ ແລ້ວກໍຂ້າຢາໂກໂບອ້າຍຂອງໂຢຮັນເນາະ ດ້ວຍດາບ. ຢາໂກໂບຜູ້ນີ້ກໍແມ່ນຜູ້ທີ່ຫາປາເນາະ ຫຼືເປັນອ້າຍຂອງໂຢຮັນນັ້ນເອງ. ແລ້ວກໍເພິ່ນຈັບເປໂຕ, ບໍ່ພຽງແຕ່ເທົ່ານັ້ນ, ເພິ່ນຈັບເປໂຕໄປເນາະ ແລ້ວກໍຖືກຄຸມຂັງໄວ້ຢູ່ໃນຄຸກ. ພີ່ນ້ອງລອງຈິນຕະນາການເຖິງການຖືກຄຸມຂັງນີ້ເນາະ ຫຼືວ່າເຫດການທີ່ເກີດຂຶ້ນ. ພະຄຳບອກເຮົາພຽງແຕ່ຂໍ້ທີ 1 ເຖິງຂໍ້ທີ 5 ເທົ່ານັ້ນ, ແຕ່ວ່າເຫດການທີ່ເກີດຂຶ້ນ, ຄວາມວຸ່ນວາຍທີ່ເກີດຂຶ້ນ ແລ້ວກໍຄວາມໜັກໜ່ວງຂອງການກົດຂີ່ຂົ່ມເຫງຢູ່ໃນສະໄໝນັ້ນ ເປັນສິ່ງທີ່ຮຸນ ຮຸນແຮງຫຼາຍ ແລະ ຮ້າຍແຮງຫຼາຍເນາະ, ມີການຂ້າຟັນລັນແທງ ແລະ ມີການຈັບກຸມເກີດຂຶ້ນ. ເຊິ່ງພີ່ນ້ອງໃນຄຣິສຕະຈັກບໍ່ໄດ້ຢູ່ນິ່ງເສີຍ, ພວກເຂົາຮ່ວມໂຕກັນເນາະ ພາວະນາອະທິຖານຕໍ່ພະເຈົ້າເພື່ອເປໂຕດ້ວຍຄວາມຮ້ອນຮົນໃຈເນາະ, ດ້ວຍໃຈອັນຮ້ອນຮົນທີ່ພວກເຂົາອະທິຖານຕໍ່ພະເຈົ້າ. ດັ່ງນັ້ນ ເມື່ອພວກເຂົາອະທິຖານເນາະ ຢູ່ໃນກາງຄືນ ກ່ອນທີ່ເຮໂຣດຈະນຳເປໂຕອອກໄປໃຫ້ປະຊາຊົນນັ້ນ ທີ່ພະຄຳທີ່ພວກເຮົາອ່ານໄປນັ້ນເນາະ, ໃນລະຫວ່າງທີ່ເປໂຕນອນຫຼັບຢູ່ລະຫວ່າງທະຫານສອງຄົນເນາະພີ່ນ້ອງ, ຄືມີທະຫານຍາມຢູ່ສອງຄົນເນາະ. ຂ້າພະເຈົ້າບໍ່ແນ່ໃຈວ່າທະຫານຄົນນັ້ນກຳລັງຕື່ນຢູ່ ຫຼືວ່າກຳລັງນອນຫຼັບຢູ່ເຊັ່ນດຽວກັນ, ແຕ່ວ່າພະຄຳບອກເຮົາວ່ານອນຢູ່ລະຫວ່າງທະຫານຍາມສອງຄົນ, ມີໂສ້ເນາະ ລ່າມເປໂຕໄວ້ ແລ້ວກໍຕໍ່ໜ້າຄຸກກໍຍັງມີທະຫານເຝົ້າຢູ່ອີກ. ແຕ່ວ່າໃນທັນໃດນັ້ນມີເທວະດາຂອງອົງພະຜູ້ເປັນເຈົ້າຕົນໜຶ່ງເນາະ ມາຢູ່ທີ່ນັ້ນ ແລະ ມີແສງສະຫວ່າງສ່ອງເຂົ້າໄປໃນຄຸກເນາະ ຫ້ອງຄຸມຂັງ. ໂດຍເທວະດານັ້ນໄດ້ບອກໃຫ້ເປໂຕລຸກຂຶ້ນ ແລ້ວກໍຮັດແອວ ໃສ່ເກີບເນາະ ໃສ່ເສື້ອຊັ້ນນອກຂອງເຈົ້າ ໝາຍເຖິງການກຽມໂຕນັ້ນແຫຼະ. ແຕ່ວ່າພີ່ນ້ອງ ເປໂຕຄິດວ່າອັນນີ້ຍັງບໍ່ແມ່ນຄວາມຈິງ ຫຼືວ່າເພິ່ນກຳລັງເຫັນນິມິດຢູ່ເນາະ ກຳລັງບໍ່ແມ່ນເກີດຂຶ້ນກັບດ້ວຍ ເພິ່ນຍັງບໍ່ຮູ້ສຶກໂຕ. ແຕ່ເມື່ອຜ່ານທະຫານມາແລ້ວ ແລ້ວກໍຍ່າງລົງໄປໃນເສັ້ນທາງອອກມາຈາກຄຸກແລ້ວ ເຂົ້າໄປໃນເມືອງແລ້ວເນາະ ເພິ່ນຈຶ່ງຮູ້ສຶກໂຕຕອນທີ່ເທວະດາຈາກເພິ່ນໄປ. ແລ້ວເປໂຕຈຶ່ງກ່າວວ່າ ບັດນີ້ເຮົາຮູ້ແນ່ແລ້ວວ່າອົງພະຜູ້ເປັນເຈົ້າໄດ້ໃຊ້ເທວະດາຂອງພະອົງມາຊ່ວຍກອບກູ້ເອົາເຮົາໃຫ້ພົ້ນຈາກມືຂອງເຮໂຣດ ຈາກການປອງຮ້າຍຂອງຊາວຢິວເນາະ. ແລ້ວຫຼັງຈາກນັ້ນ ເມື່ອເປໂຕໄດ້ສະຕິແລ້ວ ສິ່ງທີ່ເພິ່ນຄິດໄດ້ ເພິ່ນໄປທີ່ເຮືອນຂອງມາຣີ ແມ່ຂອງໂຢຮັນເນາະ ກໍຄືມາລາໂກເນາະ ຫຼືວ່າຜູ້ທີ່ຂຽນພະຄຳມາລາໂກນັ້ນເອງເນາະ. ທີ່ນັ້ນມີຫຼາຍຄົນຮ່ວມຊຸມນຸມກັນ ແລະ ພາວະນາອະທິຖານຢູ່. ພີ່ນ້ອງເຫັນເນາະ ເຖິງສິ່ງທີ່ພວກເຂົາຮ້ອນຮົນໃຈໃນການອະທິຖານ ເຖິງແມ່ນວ່າເວລາກາງຄືນທີ່ພວກເຂົາກຳລັງເນາະ ກໍຍັງມີການຊຸມນຸມ ແລ້ວກໍຍັງມີການອະທິຖານຢູ່. ແລ້ວເມື່ອເປໂຕເຄາະປະຕູ ກໍມີສາວໃຊ້ຄົນໜຶ່ງເນາະ ຊື່ວ່າໂຣດາ ໄປເບິ່ງຢູ່ທີ່ປະຕູ. ນາງຈື່ສຽງຂອງເປໂຕໄດ້ ນາງດີໃຈຫຼາຍ ແລ້ວກໍລືມໄຂປະຕູໃຫ້ເປໂຕ. ແຕ່ວ່າເປໂຕຍັງຢືນຢູ່ໜ້າປະຕູເຮືອນ ແລ້ວກໍຍັງເຄາະເນາະ ເຄາະປະຕູຢູ່. ລາວຈຶ່ງແລ່ນໄປບອກວ່າ ໂອ້ ເບິ່ງແມ້ ເປໂຕຢືນຢູ່ໜ້າປະຕູເຮືອນ. ເຂົາເຈົ້າບອກວ່າ ເຈົ້າເສຍສະຕິແລ້ວ ເພາະວ່າເປໂຕຖືກຈັບຢູ່ເນາະ. ແລ້ວດັ່ງນັ້ນກໍຍັງມີຄົນທີ່ຕອບວ່າ ໂອ້ ແມ່ນເທວະດາປະຈຳໂຕຂອງເປໂຕຕິເນາະ. ແຕ່ເປໂຕຍັງເຄາະປະຕູຢູ່ ແລ້ວໃນທີ່ສຸດເຂົາເຈົ້າກໍໄຂເນາະ. ເມື່ອໄຂອອກມາເຫັນເປໂຕແລ້ວ ເຂົາເຈົ້າງຶດງໍປະຫຼາດໃຈຫຼາຍ. ແຕ່ວ່າເປໂຕ ເຂົາເຈົ້າດີໃຈເນາະ ແຕ່ວ່າເປໂຕໃຊ້ສັນຍານມືໃຫ້ພວກເຂົານັ້ນມິດຢູ່ ແລະ ກໍເລົ່າໃຫ້ພວກເຂົາໄດ້ຟັງວ່າ ພະເຈົ້ານັ້ນໄດ້ຊ່ວຍກູ້ ຫຼືວ່າໄດ້ຊ່ວຍລາວອອກມາຈາກຄຸກໄດ້ຢ່າງໃດ. ແລ້ວບໍ່ພໍເທົ່ານັ້ນເນາະ ເປໂຕຈຶ່ງບອກໃຫ້ເລື່ອງນີ້ໃຫ້ຢາໂກໂບ ບໍ່ແມ່ນຢາໂກໂບຄົນກ່ອນເນາະທີ່ຖືກຂ້າ ແລະ ພີ່ນ້ອງທີ່ເຊື່ອທັງຫຼາຍໃຫ້ຮູ້ດ້ວຍວ່າ ສິ່ງທີ່ເພິ່ນໄດ້ໜີອອກມາຈາກຄຸກແລ້ວ ແລະ ພະເຈົ້າໄດ້ຊ່ວຍເພິ່ນອອກມາຈາກຄຸກນັ້ນເອງ. ດັ່ງນັ້ນພີ່ນ້ອງ, ສິ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງທຸກຄົນກໍຄື ຖ້າຫາກວ່າເມື່ອຜູ້ໃດຜູ້ໜຶ່ງເນາະ ຫຼືວ່າພີ່ນ້ອງຂອງພວກເຮົາຖືກກົດຂີ່ຂົ່ມເຫງ, ພີ່ນ້ອງຂອງພວກເຮົາຖືກທຳຮ້າຍ ຫຼືຖືກກົດຂີ່ຂົ່ມເຫງຈາກຜູ້ອື່ນ, ສິ່ງທີ່ເປັນຕົວຢ່າງໃຫ້ກັບພວກເຮົາເຫັນຢູ່ໃນຄຣິສຕະຈັກ, ຢູ່ໃນກິດຈະການທີ່ໃຫ້ພວກເຮົາເຫັນກໍຄື ພວກເຂົາພາວະນາອະທິຖານຕໍ່ພະເຈົ້າຢ່າງດ້ວຍໃຈຮ້ອນຮົນ ຢູ່ໃນຂໍ້ທີ 5 ເນາະ. ແລ້ວເຮົາຈະເຫັນເຖິງການຊ່ວຍກູ້ຂອງພະເຈົ້າ. ຂ້າພະເຈົ້າເຊື່ອ ແລະ ຫວັງວ່າ ພະເຈົ້າຈະບໍ່ປ່ອຍໃຫ້ພວກເຮົານັ້ນຕົກຢູ່ພາຍໃຕ້ຄວາມລຳບາກ ແລ້ວກໍພາຍໃຕ້ການກົດຂີ່ຂົ່ມເຫງໄດ້ດົນຈົນເຖິງແກ່ຊີວິດຂອງພວກເຮົາ. ແຕ່ວ່າຂ້າພະເຈົ້າກໍຫວັງເນາະ ເຖິງການຊ່ວຍເຫຼືອຂອງອົງພະຜູ້ເປັນເຈົ້າ ສຳລັບພີ່ນ້ອງທີ່ກຳລັງຖືກກົດຂີ່ຂົ່ມເຫງ ແລ້ວກໍພະເຈົ້າກໍເບິ່ງເຫັນເນາະ ໃນຫົວໃຈຂອງພວກເຂົາ ທີ່ພວກເຂົາບໍ່ລົດລະຄວາມເຊື່ອຂອງພວກເຂົາຕໍ່ອົງພະຜູ້ເປັນເຈົ້າ. ສິ່ງທີສາມ ການເປັນພະຍານເຖິງການຊ່ວຍກູ້ເນາະ ແລະ ການຕອບຄຳອະທິຖານຂອງພີ່ນ້ອງເນາະ. ພວກເຮົາຈະເຫັນວ່າຂໍ້ທີ 5 ເຂົາເຈົ້າອະທິຖານເນາະ ພີ່ນ້ອງອະທິຖານ ແລ້ວຕໍ່ມາມີການຊ່ວຍຂອງພະເຈົ້າ ແລ້ວພວກເຂົາຍັງສືບຕໍ່ອະທິຖານຢູ່ເນາະ ບໍ່ວ່າຈະເປັນໃນເວລາກາງຄືນ ແຕ່ພວກເຂົາຮ້ອນຮົນໃຈ ດັ່ງນັ້ນ ສິ່ງທີ່ພວກເຮົາສາມາດເຮັດໄດ້ ໃຫ້ພວກເຮົາທີ່ຈະອະທິຖານເຖິງພີ່ນ້ອງທີ່ກຳລັງຖືກກົດຂີ່ຂົ່ມເຫັງດ້ວຍໃຈຮ້ອນຮົນເຊັ່ນດຽວກັນ. ລໍຖ້າການຊ່ວຍເຫຼືອຈາກອົງພະຜູ້ເປັນເຈົ້າ ແລ້ວກໍບອກກ່າວເຖິງເລື່ອງລາວທີ່ພະເຈົ້າໄດ້ຊ່ວຍກູ້ໃຫ້ກັບພີ່ນ້ອງຄົນອື່ນໆໄດ້ຮັບຮູ້. ດັ່ງນັ້ນ ເຮົາຈຶ່ງເຫັນວ່າ ໃນທ້າຍທີ່ສຸດຂອງພະຄຳຂໍ້ນີ້ ຢູ່ໃນຂໍ້ທີ 18 ເມື່ອຮຸ່ງເຊົ້າມາ ກໍເກີດຄວາມສັບສົນວຸ່ນວາຍຢ່າງໃຫຍ່ທ່າມກາງພວກທະຫານຍາມ. ພວກເຂົາຖາມກັນວ່າ ມີຫຍັງເກີດຂຶ້ນກັບເປໂຕ? ເພາະວ່າເຂົາເຈົ້າຊອກເປໂຕບໍ່ເຫັນເນາະ. ເມື່ອເຮໂຣດຊອກຫາເປໂຕບໍ່ພົບ, ດັ່ງນັ້ນເພິ່ນຈຶ່ງສືບຖາມທະຫານຍາມ ແລ້ວກໍສັ່ງໃຫ້ປະຫານຊີວິດທະຫານຍາມພວກເຂົາເສຍ. ດັ່ງນັ້ນ ຂ້າພະເຈົ້າກໍອະທິຖານ ແລະ ກໍຫວັງກັບອົງພະຜູ້ເປັນເຈົ້າ ສຳລັບພີ່ນ້ອງທີ່ກຳລັງຖືກກົດຂີ່ຂົ່ມເຫັງຢູ່, ໃຫ້ພວກເຮົາຮ່ວມໃຈກັນອະທິຖານເພື່ອພວກເຂົາ. ພະເຈົ້າພະບິດາ, ຂອບຄຸນພະອົງສຳລັບເວລານີ້, ພະບິດາເຈົ້າ. ລູກອະທິຖານທີ່ພະເຈົ້າຈະຊ່ວຍກູ້ເອົາພີ່ນ້ອງທີ່ຖືກກົດຂີ່ຂົ່ມເຫັງຢູ່, ບໍ່ວ່າຈະຢູ່ພາກເໜືອ, ພາກກາງ ແລະ ພາກໃຕ້ຂອງປະເທດລາວ. ຂໍພະເຈົ້ານຳພາພວກເຂົາອອກມາຈາກສະຖານະການທີ່ຕຶງຄຽດ, ນຳພາພວກເຂົາອອກມາຈາກສະຖານະການທີ່ເຖິງແກ່ຊີວິດຂອງພວກເຂົາດ້ວຍ. ພະເຈົ້າ, ລູກອະທິຖານ, ພວກລູກຮ່ວມໃຈກັນອະທິຖານດ້ວຍໃຈຮ້ອນຮົນ, ພະບິດາເຈົ້າ, ເພື່ອພະອົງຈະຊ່ວຍກູ້ເອົາພວກເຂົາ ເໝືອນກັນກັບທີ່ພະອົງຊ່ວຍກູ້ເອົາເປໂຕອອກຈາກຄຸກ ໃຫ້ພົ້ນເງື້ອມມືຂອງເຮໂຣດ, ພະບິດາ. ລູກອະທິຖານຂອບຄຸນພະອົງສຳລັບພະເຢຊູຄຣິດ ພະເຈົ້າທີ່ໄດ້ເປັນຜູ້ຕົ້ນແບບ, ພະເຈົ້າເຮັດໃຫ້ພວກລູກໄດ້ເຫັນວ່າການທົນທຸກນີ້ມີລາງວັນທີ່ລໍຖ້າຢູ່. ແລ້ວກໍອະທິຖານເຖິງພະວິນຍານບໍລິສຸດທີ່ຈະນຳພາພວກລູກໃນທຸກໆວັນໃນການດຳເນີນຊີວິດ, ກຽມພ້ອມຢູ່ສະເໝີໃນການທີ່ຈະຕອບຮັບ ແລະ ຕອບເຖິງຄວາມເຊື່ອຂອງພວກລູກ ວ່າຖ້າຫາກວ່າມີສິ່ງໃດທີ່ພວກເຂົາຖາມເຖິງຄວາມເຊື່ອຂອງລູກ, ພວກລູກຈະຕອບດ້ວຍຄວາມສຸພາບ, ຕອບດ້ວຍເຫດແລະຜົນ. ພະບິດາເຈົ້າ, ຂອບຄຸນພະອົງ. ລູກອະທິຖານສຳລັບພີ່ນ້ອງພວກລູກທີ່ຮັບຟັງພະຄຳຂອງພະເຈົ້າຢູ່. ຂໍພະເຈົ້າອວຍພອນພວກເຂົາ ແລະ ນຳພາພວກເຂົາໃນການດຳເນີນຊີວິດໃນວັນນີ້ດ້ວຍ, ທັງການເຮັດວຽກ, ການຮຽນ ແລະ ສິ່ງອື່ນໆເຊັ່ນດຽວກັນ. ຂອບຄຸນພະອົງ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອເມນ, ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ແລ້ວພົບກັນໃນຄັ້ງໜ້າ.